ສະບາຍດີພີ່ນ້ອງ ນີ້ເອື້ອຍໆເພິ່ນມາຫຼິ້ນສວນໜໍ່ໄມ້ ສວນຫຼັງບ້ານ ສວນນ້ອຍໆດອກ ຫາກມາເບິ່ງໜໍ່ໄມ້ມັນກະເປັນຕາມ່ວນຫັ້ນເດ. ເດ ໜໍ່ໄມ້ໄດ້ຫຼາຍເຕີບ ໂຕນີ້ຫັ້ນແມ່ນອັນ ໄດ້ຫຼາຍຢູ່ ອັນນີ້ເດ ໂອ້ ໜໍ່ຂາວໆ ພໍດີ ຂາວ ແກງແຊບ. ເອີ ໜໍ່ດຳອັນນັ້ນຫັ້ນ ໜໍ່ດຳ ໜໍ່ຂາວ ມັນຢູ່ທາງຂ້າງ. ແມ່ ໂຕດຳຢູ່ທາງໃນ ໂຕຂາວຢູ່ທາງນອກ ມັນຖືກແດດ. ບໍ່ໄດ້ຢາກອັນນີ້ເນາະ. ນ້ຳກໍບໍ່ມີໄດ໋ນີ້ພວກເຈົ້າເອີຍ. ສະອອນເນາະ. ນ້ຳ. ເອີ ເອື້ອຍໆມາຫຼິ້ນນຳ. ອັນນີ້ບໍ່ກ້າຫັກເພິ່ນ ໃຫ້ເພິ່ນເອົາແນວເພິ່ນປີໜ້າ. ເປັນແນວ. ພຸ້ນນະ ໄປເບິ່ງອ້ອມໄປອີກຫັ້ນເດ ເອື້ອຍເຫັນແລ້ວບໍ່ ມັນປົ່ງຢູ່ເບື້ອງນັ້ນອີກນະຫະ. ເອີ ເດ ພີ້ເດ ອູ້ ພີ້ນະ ພີ້ນະ ພີ້ນະ. ອັນເດ ປູກໄວ້ຫຼັງບ້ານ. ນີ້ ນີ້ເຫັນບໍ່? ເອີ ໂຕນີ້ແຮງຄັກ ເອົາເຈາະພຸ້ນນະ. ນີ້. ເອີ ມັນລະໄປຈັ່ງຊັ້ນ. ເດ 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 ອີກ ໂອ້ຍ ນີ້ເດ ຝົນຕົກໃສ່ເທື່ອນີ້ແຮງງາມຄັກເດ້ເພິ່ນ ສະອອນວ່າຫຍັງວ່າພີ່ນ້ອງເອີຍ. ແກງຄືຊິແຊບເນາະ. ເອີ ໄປເບິ່ງອີກເບິ່ງຫັ້ນ ຈະຊິແກງບໍ່ມື້ແລງເອື້ອຍ? ໄງນີ້ເນາະ ນີ້ ໂອ້ຍ ກໍ ເດ ພີ່ນ້ອງ. ເອີ ຄັກຂະໜາດຫຍັງວ່າເນາະ. ນີ້ ນີ້ເນາະ ນີ້ອີກ ປ້າ ໂທ້ ນີ້ ເບິ່ງຈ້ະ. ມີແຕ່ໃຫຍ່ໆ. ແກງເຮົາມື້ແລງ. ນີ້ນະ. ເຮືອນໃກ້ກັນເບິດໄດ໋ນີ້ພີ່ນ້ອງ. ເອື້ອຍ ນັ້ນໆ. ຍ່າງມາໂລດນະ ຍ່າງ. ໂອ້ຍ ຍ່າງເຂົ້າໄປ. ສອງໜໍ່ຢູ່ພຸ້ນ. ສອງໜໍ່ນີ້. ເອີ ຈ້ະ. ພີ້ ໂຕນີ້ຕາບໍ່ເຫັນນີ້ນະ ເອີ ຢູ່ໃນຫຼັກເສົາ. ຄັກແທ້ຄັກວ່າ. ເອີ ບໍ່ເຫັນຕາ. ເອີ ຈະບໍ່ເຫັນບໍ່ຫັ້ນ. ເອີ ບໍ່ເຫັນ. ສອງໜໍ່ພຸ້ນ ຢູ່ພຸ້ນ. ພຸ້ນ ຕັ້ງສຳລາບຢູ່ ມ່ວນຫຍັງວ່າພີ່ນ້ອງເອີຍ ມີແຕ່ພີ່ນ້ອງຊາວລາວເຮົາຢູ່ໃກ້ກັນ ແລ້ວກະຍ່າງມາຫຼິ້ນນຳກັນ. ຈັກໜ່ອຍ ມື້ໜ້າຂ້ອຍກໍຊິພາໄປເບິ່ງ ອັນນ່າ ສວນຫຼັງບ້ານລາວອີກ. ຢ່າຫົວໂຈດົມ ນີ້ນະ ນີ້ນະ ຜັກອັນນັ້ນນະ ຫອມປ້ອມ. ປູກປີດຽວແລ້ວກໍມັນ. ອັນເດເອື້ອຍ ເຫັນບໍ່ ຢູ່ໃນໃນຫັ້ນອີກຫັ້ນ ງາມ ງາມ. ເອີ ນີ້ນະ ຢູ່ນີ້ຄືຈັ່ງຂ້ອຍເຫັນຢູ່ນີ້ກໍມີບໍ ມາເອົາໄປແກງ ຊິກິນແກງໜໍ່ໄມ້ ກິນແກງໜໍ່ໄມ້ນຳກັນເດີພີ່ນ້ອງ ມື້ແລງ. ໂອ້ ຢູ່ນີ້ເດ ນີ້ເດ ນີ້ເດ ນີ້ກໍແມ່ນໄດ໋ນີ້. ໂອ້ ແມ່ນຫວາ? ເດ ເອີ. ໂອ້ ນີ້ເດ ສອງລຳນີ້. ຈະຊິມາເອົາຕົ້ນມັນໄປປູກແມ່ນບໍ່ເອື້ອຍ? ເອີ ກໍຊິເອົາມາເອົາຕົ້ນມັນໄປປູກ. ນີ້ ນີ້. ແມ່ນບໍ່ລູກ? ຢ່າດັນເດີລູກເດີ ເດ ເປັນແທ້ເປັນວ່າຫຍັງວ່າເນາະ ນີ້ເດ ເຫັນບໍ່? ໂອ້ ສະອອນຄັກ ໜໍ່ໄມ້ເຈົ້າຂອງ ສະອອນໜໍ່ໄມ້ເຈົ້າຂອງເພິ່ນວ່າ. ປູກໄດ້ຈັກປີນີ້ລະດອນ? ປູກບໍ່ດົນນະ ກໍປະມານ ປີທີສາມ ເອີ ປະມານສາມນີ້ແຫຼະ ເພາະວ່າເຮົາຫັກເອົາໄປແກງກິນນຳເດ້. ບັດປີນີ້ຫັ້ນ ເອົາມັນໄວ້ປູກຫຼາຍເຕີບຢູ່ຫັ້ນເດ້ ເປືອກເພິ່ນກໍໄດ້ເອົາມາອັນນີ້. ປີໜ້າໃຫ້ຊິແຕກ ໃຫ້. ແຕກ. ເອີ ອັນເດ. ຍາມໜາວມັນກໍບໍ່ຕາຍເນາະ ໜໍ່ໄມ້ໂຕເນາະ. ບໍ່ ບໍ່ຕາຍ ຖ້າມາເອົາຕົ້ນມັນໄປປູກ. ພວນຖ່າຍຮູບ ພາກັນຖ່າຍຮູບຫຼິ້ນວິດີໂອແລ້ວ ຫຼັງຈາກສຳຫຼວດໜໍ່ໄມ້ແລ້ວກໍ ອັນນີ້. ບໍ່ໄດ້ຊິເອົາເຂົ້າດອກ ຊິເອົາເຂົ້າ. ຊິໄປໃສອີກບັດນີ້ເອື້ອຍ? ຊິໄປເກັບຜັກບໍ່? ຊິໄປເບິ່ງສວນບໍ່? ໄປເບິ່ງອີກບໍ່? ແມ່ນຫຍັງລູກ? ເອີ. ໄປເບິ່ງຜັກຫອມມັນອອກມາແຖວນັ້ນ. ເອີ. ທາງບ້ານ. ນີ້ ຊິໄປເກັບຜັກຫອມປ້ອມອີກວ່າຊັ້ນ. ມີຫອມປ້ອມດ້ວຍ. ເອີ. ໂອ້ ອັນນີ້ກໍກິນໄດ້ເດ້. ເອີ ຊຸມ ແມ່ນ. ຈະມັນງາມແທ້ງາມວ່າ. ເອີ ຂອງຢູ່ບ່ອນນັ້ນ ກອງອັນນັ້ນ ບ່ອນສຸມໄຟ ສວນຂ້ອຍກຳລັງຊິປູກຜັກລະຫັ້ນເອື້ອຍ. ໂອ້ ກົກໝາກກະທັນມັນຫຼາຍເວີຍ. ເອີ ເດ ກົກໝາກກະທັນ. ເອີ ຈັກໜ່ອຍໄປເບິ່ງບ່ອນປູກ ນ້ອງເພິ່ນມາເລາະຫຼັງບ້ານເອື້ອຍໆ. ອັນນັ້ນກໍແມ່ນຄຸ້ມບ້ານມີແຕ່ຄົນລາວ ແລະ ມື້ໜ້າຊິພາຍ່າງໄປເບິ່ງອີກ. ບ້ານໃກ້ເຮືອນຄຽງກັນເບິດ. ເອີ ຄຸ້ມລາວ ເຂດນອກ ຢູ່ແຖວເຂດນອກ. ເອົາ ກັບໄປຫາໃໝ່ອີກ ຫາກໍໜໍ່ໄມ້ ຍັງບໍ່ທັນພໍວ່າຊັ້ນ ຍັງບໍ່ທັນພໍ ເພາະ ເອົາເດີແບບນີ້ ເອົາເປັນແບບ ເອີ ຊິເອົາຈັ່ງໃດ? ເອົາໜໍ່ສັ້ນບໍ່ເອື້ອຍ? ບໍ່ເອົາໜໍ່ຍາວ. ເອີ. ເອີຍ ມັນໜີແຫຼະ. ເອົາແຫຼະ ມັນຄື ເລືອກເພງໄດ້ບັດນີ້ ຊິປະກອບໜໍ່ໄມ້ ມາສວນໜໍ່ໄມ້ແລ້ວມ່ວນບັດນີ້. ເອີ. ເອົາແຫຼະ ໄປຊັ້ນແຫຼະບັດນີ້. ປ່ຽນ. ໝໍເຈົ້າເດີນກໍມັກ ປ່ຽນແນວນີ້. ປ້າ ຕີນໝົດກຸບ. ໄປເບິ່ງສວນໄປ. ຕີນໝົດກຸບວ່າ. ສວນໄປ ໂຈ້ ໂຈ້. ມາເບິ່ງສວນ. ມາເບິ່ງສວນນີ້ ມາໄວ້ ກຳລັງແດດອັນນັ້ນ ຕາເວັນຕົກດິນເດີນີ້ເດີ. ເດ ກະປູກອັນນັ້ນ ກໍບໍ່ທັນໄດ້ປູກ ໂພດນີ້ຫາ. ເອີ. ສວນບໍ່ທັນໄດ້ປູກອີ່ຫຍັງຫຼາຍ ກຳລັງຊິເອົາລົງຫັ້ນເດ ແນວກາ ຍັງບໍ່ທັນໄດ້ອັນນີ້. ເອີ ຫົດ ທ້າວໂຈເດີນເພິ່ນປູກມື້ວານນີ້ເອື້ອຍ. ປູ ປູກ ແຕ່ງມັນເປັນຄູ່ ປູກເພື່ອນັ້ນ ເພື່ອບົ້ງມັນກິນເດ້ ເຮົາກໍຖອນອອກນຳບັດນີ້. ປູກໄປຊື່ໆ ນີ້ແຫຼະ. ຈະເອົາຫຍັງມາປົກນາວຍານີ້? ເອົາກະຄຸມາປົກ ເອົາກະຊາມກະຄຸ. ສະເພາະມັນເປັນສີເຫຼືອງໆ. ຂົ້ວປາບໍ່? ແມ່ນ ຂົ້ວປາ. ມີແຕ່ຕົວນີ້ແຫຼະເອື້ອຍເອີຍ ບໍ່ມີຫຍັງຫຼາຍ. ດອກໄມ້ເນາະນີ້ນະ. ຮະ? ໂອ້ ດອກຜັກກາດປ່າ. ດອກຜັກກາດປ່າງາມບໍ່? ສວນຍັງບໍ່ທັນໄດ້ມີຫຍັງຫຼາຍ ບໍ່ທັນໄດ້ເອົາລົງ ບໍ່ທັນໄດ້ອັນນີ້ ພວກໝາກກາດມັນດີ ປູກເລັກໆນ້ອຍໆ. ຖ້າເບິ່ງເດີ. ຈັ່ງໃດມັນຊິຂຶ້ນບັດນີ້ ຈັ່ງວ່າກັນໃໝ່ແມ່ນບໍ່ເອື້ອຍ? ແມ່ນ. ໄດ້ຍັງແດ່ເຈົ້າ? ໄດ້ຍັງແດ່ເຈົ້າ? ໄດ້ຜູ້ລະແກງແມ່ນບໍ່ນີ້? ໄດ້ຜູ້ລະ ຊິເມືອແກງໄດ້ບໍ່ເອື້ອຍ? ພໍແລ້ວ. ພໍແລ້ວບໍ່? ຄັນບໍ່ພໍກໍໄປເອົາອີກເດີ. ໄດ້ແລ້ວ ພໍແລ້ວ ແກງຫຼາຍບໍ່ແຊບ ແກງສ່ຳນີ້ແຫຼະເນາະໂຈ້ເນາະ. ອີຫຍັງໂຈ້ຢູ່ນີ້ເບິ່ງ ອີຫຍັງ? ໂອ້ ເຈົ້າກໍໜໍ່ໄມ້ ເຈົ້າກໍໄດ້ຖົງໜຶ່ງກໍໄດ້ ຖ້າໂຈ້ກໍໄດ້ຖົງໜຶ່ງກໍໄດ້ນີ້. ໄອ້ໂຈ້ກໍໄດ້ ໃສ່ເບິ່ງ ໂຊແມ່ຈົ່ມດູ ພໍແກງໄດ້ເນາະມື້ແລງ. ຈັກໜໍ່ໂຈ້? ໄດ້ຫຼາຍຢູ່ ໄອ້ໂຈ້ກໍໄດ້ພຸ້ນນະ ເດ້ ໂອ້ ເດ້ ທາງຫຼັງກໍມີປ່າໜໍ່ໄມ້ຄືກັນ. ຕອນໄປເຂົາເອົາໜໍ່ ອັນໜໍ່ ໜໍ່ສີດຳໆ ຫັ້ນແມ່ນຢູ່ເບື້ອງຫຼັງເນາະ. ພຸ້ນໜໍ່ໄມ້ນະ ສະອອນພີ່ນ້ອງ. ອັນນີ້ຢູ່ບ້ານເຮົາກໍຈະເອີ້ນວ່າໜໍ່ລັນ ຢູ່ທາງເໜືອພຸ້ນ. ທາງເຂດສະຫວັນປາກເຊເຮົາບໍ່ມີໜໍ່. ໂອ້ ມີແຕ່ໜໍ່ບົງແຫຼະບ້ານເຮົາ ໜໍ່ລົງບົງ ໜໍ່ພິກ. ອັນປອກແລ້ວກໍຕົ້ມນ້ຳ ແລ້ວກໍ ແກງໂລດ ແກງໂລດ ບໍ່ໄດ້ເຫັນນ້ຳ. ມື້ໜ້າມາຫານຳກັນເດີພີ່ນ້ອງ ມາເດີ ມາຫາໜໍ່ໄມ້ເດີ. ຄ່ອຍຄ່ຳລົງແດງ. ຄ່ຳແລ້ວ ເດີ ທີ່ອັນໃຫ້ເກັບໜໍ່ໄມ້ໜໍ່ຕອກ. ຂອບໃຈ. ມື້ໜ້າມາອີກ. ມື້ໜ້າມາອີກ. ໄປກ່ອນເດີພີ່ນ້ອງເດີ ພາກັນອັນນີ້ກ່ອນ. ຝາກນີ້ເດີ ຝາກ FC ນີ້ເດີ ນັ້ນສາວລາວຕ່າງແດນ. ສາວລາວຕ່າງແດນ. ນີ້ FC ຍັງດອນນັ້ນ ເບິ່ງເດີ ຄລິບເດີ. ຄົນຕ່າງແດນ. ອັນນີ້ເດັກນ້ອຍເດ້ລະ ຊ່ອງເຈົ້າເດ້ເອື້ອຍ. ຊ່ອງເຈົ້າຊ່ອງຫຍັງເອື້ອຍ? ຊີວິດອັນນັ້ນນະ ຄົມມະນີເດີ. ຊ່ອງ YouTube ເຈົ້າເດ້ເອື້ອຍ. ຊີວິດຕ່າງແດນ. ຄົມມະນີ. ອັນຝາກໃຫ້ FC ນາງດອນຕິດຕາມອັນຊ່ອງນ້ອຍເດີ. ນ້ອຍເທັກຊັສ ສາວລາວສະຫວັນເນາະ. ສາວລາວສະຫວັນ ເຂົ້າໄປເບິ່ງ ໄປຫາເຫັດ ໄປຕຶກປາອີຫຍັງກໍຢູ່ໃນຫັ້ນແຫຼະ ໄປຫຼິ້ນໄປທ່ຽວອີຫຍັງກໍຢູ່ໃນຫັ້ນແຫຼະ. ເຂົ້າໄປເບິ່ງແດ່ ເຂົ້າເບິ່ງແດ່ ເຂົ້າໄປເບິ່ງແລ້ວກໍກົດໄລກົດແຊ ເພື່ອເປັນກຳລັງໃຈໃຫ້ເດີ. ໄປບັດນີ້ ເນາະ ຂອບໃຈ ໄອ້ໂຈ້ເນາະ. ໄປລະ ໄປກ່ອນເດີພີ່ນ້ອງເດີ ບັດນີ້ເດີ ບາຍ.